ກາຍເປັນກະແສຮືຮາໃນປະເທດລາວອີກຄັ້ງໜຶ່ງ ໃນເມື່ອໃນປະເທດລາວຈະຈັດງານມະຫະກຳກິລາທີ່ໃຫຍ່ທີ່ສຸດຢູ່ໃນນະຄອນຫຼວງວຽງຈັນ ຈະເປີດສາກຂຶ້ນໃນວັນທີ 15 ນີ້. ໄດ້ຍິນວ່າລົງທະບຽນເຂົ້າຊົມຟຣີວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບ. ກ່ອນຈະຮອດມື້ວັນເປີດງານວັນທີ 15 ນີ້ ເຮົາກໍຈະໄດ້ເຫັນການເຄື່ອນໄຫວຂອງຄົນລາວທົ່ວປະເທດ, ບໍ່ວ່າຈະເປັນນ້ອງໆນັກຮຽນ, ນັກສຶກສາ, ນັກກິລົງນັກກິລາ ພາກັນເດີນທາງມຸ່ງໜ້າເຂົ້າສູ່ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວ. ປັດຈຸບັນນີ້ທຸກຄ່ຳຄືນກໍຈະເຫັນໄຟແສງສີຢູ່ທີ່ສະໜາມກິລາໃຫຍ່ຫຼັກ 16. ບາງຄົນກໍຍັງບໍ່ຮູ້ວ່າ ໂອ້ຍ ສະໜາມກິລາຫຼັກ 16 ເດິກໆດື່ນໆ ເຂົາເຈົ້າພາກັນໄຕ້ໄຟເຮັດຫຍັງນໍ? ຂ້ອຍກໍໄດ້ສົນໃຈຫຼາຍມື້ແລ້ວ, ແຕ່ວ່າໃນທີ່ສຸດຂ້ອຍກໍກະຈ່າງແຈ້ງຮຽບຮ້ອຍແລ້ວລະ. ກໍຄືນ້ອງໆຫຼາຍໂຮງຮຽນເຕີບທີ່ພາກັນມາຝຶກຊ້ອມໂຊ ເພື່ອຈະກະກຽມການເປີດງານມະຫະກຳກິລາທົ່ວປະເທດ. ເປັນງານໃຫຍ່ທີ່ສຸດໃນປະເທດລາວຂອງພວກເຮົາ, ເຊິ່ງມັນຈະມີສີສັນ ແລະ ຄວາມສວຍສົດງົດງາມຢູ່ໃນການຝຶກຊ້ອມຢູ່ທີ່ສະໜາມຫຼັກ 16. ດຽວຈະພາທຸກຄົນໄປຮັບຊົມພ້ອມໆກັນ. ຂ້ອຍເຊື່ອແນ່ວ່ານັບມື້ນັບມີຄວາມເກັ່ງກ້າສາມາດ, ຄົນລາວເຮົາກໍເຮັດໄດ້ແບບຕ່າງປະເທດເຊັ່ນດຽວກັນ. ສ່ວນໂຊຈະສວຍສົດງົດງາມ, ຈະຍິ່ງໃຫຍ່ອະລັງການພຽງໃດນັ້ນ, ຢາກໃຫ້ທຸກຄົນໄປຊົມຄລິບໆນີ້ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ຫັນບໍ່ທຸກຄົນ? ຂະໜາດນີ້ເປັນພຽງການຊ້ອມ, ໄຟແສງສີຍັງບໍ່ທັນມີຄົບຊຸດເທື່ອ, ແຕ່ຖ້າຮອດວັນທີ 15 ພວກເຈົ້າລໍຖ້າເບິ່ງໂລດ ວ່າມັນຈະມີແນວເຊີໄພຣໃຫ້ບັນດາພໍ່ໆແມ່ໆຊາວນະຄອນຫຼວງວຽງຈັນ ແລະກະຄົນລາວທົ່ວປະເທດ. ຂ້ອຍກະຄິດວ່າໜ້າຈະໄປຮ່ວມເບິ່ງຢູ່ມື້ທີ່ເປີດເນາະ ພິທີຢ່າງເປັນທາງການ, ແຕ່ຂ້ອຍບໍ່ແນ່ໃຈວ່າມັນຈະເຂົ້າໄດ້ຫຼືບໍ່, ສັນຍານເນັດຈະລົ້ມຫຼືບໍ່, ເພາະວ່າມັນເປັນງານຍິ່ງໃຫຍ່ລະດັບຊາດ ລະດັບປະເທດ. ແລ້ວແຕ່ວ່າທ່ານຜູ້ຊົມ, ຄັນຖ້າຜູ້ໃດບໍ່ສາມາດໄປວັນທີ 15 ນີ້ໄດ້, ກໍສາມາດໄປເຂົ້າຊົມກ່ອນລ່ວງໜ້າວັນທີ 13 ຈະມີການຝຶກຊ້ອມໃຫຍ່ ເຮັດແບບປຽບສະເໝືອນງານເປີດງານວັນທີ 15 ນີ້ເລີຍ, ແຕ່ວ່າເປັນການຊ້ອມໃຫຍ່ວັນທີ 13 ນີ້. ໃຫ້ທຸກຄົນຈັບຕາເບິ່ງ ຈັບຕາມອງໃຫ້ດີ, ໃຜມີໂອກາດໃຫ້ໄປຊົມ ແລ້ວຈະບໍ່ຜິດຫວັງວ່າງານມະຫະກຳກິລາແຫ່ງຊາດລາວຄັ້ງນີ້ ມັນຍິ່ງໃຫຍ່ອະລັງການພຽງໃດ. ທ່ານຜູ້ຊົມ FC ແຟນຄລັບ, ສຳລັບຄລິບນີ້ກໍຝາກຝັງເອົາໄວ້ໃນອ້ອມອົກອ້ອມໃຈຄົນລາວທັງປະເທດກໍແລ້ວກັນ. ກົດແຊໄປຫຼາຍໆ ເພື່ອໃຫ້ພີ່ນ້ອງຊາວລາວໄດ້ຮັບໄດ້ຮູ້ວ່າປັດຈຸບັນນີ້ ລາວຂອງພວກເຮົາມີການກະກຽມມະຫະກຳກິລາໃຫຍ່ທີ່ສຸດໃນລາວ. ແຊເຂົ້າໄປໃຫ້ທຸກຄົນໄດ້ຮັບໄດ້ຮູ້ຮັບຊາບທົ່ວເຖິງກັນ, ຮ່ວມແຮງຮ່ວມໃຈມາຈັດງານກິລາຄັ້ງນີ້ໃຫ້ມັນຍິ່ງໃຫຍ່ເປັນໜ້າເປັນຕາໃຫ້ກັບປະເທດເຮົາ. ສ່ວນແຂວງໃດຈະໄດ້ຫຼຽນຫຼາຍ, ຕ້ອງກົດໄລ ກົດແຊ ກົດຕິດຕາມຊ່ອງນີ້ເອົາໄວ້ ເພື່ອຈະບໍ່ພາດໃນຂໍ້ມູນຂ່າວສານເລື່ອງລາວ ຂ່າວກິລາໃນຄັ້ງນີ້. ສຳລັບຄລິບນີ້ຂໍອຳລາພາຈາກໄປພຽງສ່ຳນີ້. ສະບາຍດີ.